ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບກະກັບບ່າວຕູນກະເດີນທາງມາບ້ານແບງ ແມ່ນບໍ່? ແມ່ນໆ ບ້ານແບງ ເມືອງລະມາມ ແຂວງເຊກອງເນາະ. ສະບາຍດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສະບາຍດີເດີ. ມື້ນີ້ກະມາຢ້ຽມຢາມນ້ອງລອຍຄືເກົ່າພີ່ນ້ອງເນາະ. ເພາະວ່າມື້ນັ້ນກະບ່າວເຈັບກະໄດ້ເບິ່ງຄລິບຂອງບ່າວຕູນ ມີງົບປະມານເທົ່າໃດ? ທີ່ບ່າວຕູນແຈ້ງຕອນນັ້ນກໍຄື 1000 ບາດ ງົບຫ້ອງນ້ຳ. ແລ້ວກະບ່າວເຈັບກໍເລີຍຕັດສິນໃຈເວົ້ານຳຜູ້ໃຫຍ່ ຢາກສົມທົບຄືກັນ. ມັນອາດຊິນ້ອຍ ຖາມວ່າພໍບໍ່ ເຮັດຫ້ອງນ້ຳມັນບໍ່ພໍເລີຍ ແຕ່ວ່າເຮົາກໍພະຍາຍາມສົມທົບໃສ່ກັນ ສົມທົບຜູ້ລະເລັກ ມີເທົ່າໃດກໍເອົາເນາະ. ໂດຍ ປະມານນັ້ນ ບ່າວເຈັບກໍຊິສົມທົບໃຫ້ຄືກັນພີ່ນ້ອງເນາະ. ມີແຕ່ວ່າໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ບໍ່ຮູ້ວ່າແມ່ລາວຢູ່ເຮືອນຫຼືບໍ່ ແຕ່ວ່າໄດ້ຍິນສຽງຢູ່ ບໍ່ໄດ້ໄປໃສດອກ ໄປໃສບໍ່ໄດ້ດອກ ແມ່ນ ຕາມບ່າວເຈັບຄິດຫັ້ນນະ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ບໍ່ໄດ້ມີຫຍັງຝາກຕ້ອນນ້ອງບໍ່? ກໍບໍ່ມີ ມີແຕ່ນົມແພັກໜຶ່ງ ຊື້ມາໃຫ້ ເປັນເງິນຂອງອ້າຍເຄນນີ ແລ້ວກໍອ້າຍທອມมี่ ຄືເກົ່າ ແລ້ວກໍກັບອັນນີ້ນຳ. ໂດຍ ກັບນົມນຳ ແລ້ວກໍງົບທີ່ວ່າຊິສົມທົບຫັ້ນແຫຼະ. ໂດຍ ເປັນງົບຂອງຈຸອ້າຍເພິ່ນ. ໄປ ເອົາຕູ້ເຂົ້ານະ ເຂົ້າຖົງ. ເຮລໂລ ມີຄົນຢູ່ບໍ່ນໍ? ນ້ອງລອຍ ສຳບາຍດີ. ປາດໂທ້ ຈ້າ ພີ່ນ້ອງ ເພິ່ນອອກມາຕ້ອນຮັບເລີຍ. ອອກມາຕ້ອນຮັບບໍ່? ສະບາຍດີນ້ອງ. ສະບາຍດີ. ໂດຍ ສະບາຍດີເດີເອື້ອຍເດີ. ໂດຍ ນີ້ເອີ້ນເອື້ອຍ ອັນນີ້ເອີ້ນນ້ອງ ແນວໃດ? ອັນນີ້ເປັນຊື່ເອີ້ນ ອັນນັ້ນນ້ອງລອຍ ນ້ອງລອຍເປັນຊື່ເອີ້ນ. ໂດຍ ປະມານນັ້ນ. ເຈົ້າ ເອົາ ຕໍ່ໄປ ບໍ່ມີຫຍັງມາໃຫ້ເດີ. ໂດຍ ໃຈ ໂດຍ ມາຢ້ຽມມາຢາມຄືເກົ່າຫັ້ນແຫຼະ. ໂດຍ ເຮົາກະບໍ່ຖິ້ມບໍ່ປະ ເຮົາກະມາ ເຮົາໄດ້ສັນຍາກັບເອື້ອຍເພິ່ນແລ້ວວ່າເຮົາຊິມານະ. ແມ່ນ. ສະບາຍດີບໍ່? ຮະ? ສະບາຍດີ. ຈົ່ມຫາຄູ່ມື້. ຈົ່ມຫາບໍ່? ແມ່ນ. ຮູ້ຈັກບໍ່ນີ້ແມ່ນໃຜ? ນີ້ໆ ຊື່ຈັ່ງໃດນີ້? ໄປຈັບກ້ອງກັນ ຊື່ວ່າຈັ່ງໃດ? ລືມແລ້ວ. ບອກມາ. ເບົາເຈັບ ເບົາເຈັບ. ນີ້ເດ້ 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 ຊື່ຈັ່ງໃດ? ນີ້ໆໆ ໂອ້ ໂອ້ ຈື່ເດ້ ເນາະ. ປາດໂທ້ ດຽວນີ້ບໍ່ຢາກຈື່ປານໃດແຫຼະ ຂອງເດັກນ້ອຍເຂົາມັກຂ້າມຮົ້ວ. ໂອ້ ຂ້າມຮົ້ວແລ້ວເປັນຈັ່ງໃດແດ່? ບໍ່ເປັນ ບໍ່ເປັນຫຍັງດອກ ແຕ່ວ່າລາວບໍ່ຢາກຈື່ປານໃດແຫຼະ ບໍ່ຄືແຕ່ກ່ອນ. ແຕ່ກ່ອນນັ້ນຂະຫຍັບສຽງຍ່າງກໍຍັງຮູ້ຢູ່ນະ. ຢ່າ ສະແດງວ່າເດັກນ້ອຍນີ້ມີ ເອີ້ນໄດ ເດັກພິເສດ. ແມ່ນ ມັນກໍສອນຢູ່ໃນຫັ້ນແຫຼະ. ຍ່າລາວມັກອີ່ລອຍນີ້ ສ່ຳກອງຊອງບໍ່ໄດ້. ອ້າວ ກິນເຂົ້າກິນນ້ຳແລ້ວບໍ່? ລາວກິນແລ້ວ. ກິນແລ້ວ ໄດ້ຫຍັງກິນນີ້? ປາ ປາ ປາເອື້ອຍເອົາມາໃຫ້ຕອນເຊົ້າ ເຂົາມາຝາກເດັກນ້ອຍນີ້. ໃຫ້ນ້ອງຢາກຮູ້ກ່ຽວກັບຫ້ອງນ້ຳຫັ້ນນະ ເວລາໄປຖ່າຍຫຍັງກະ ຄືບ່າວຕູນໄດ້ຖ່າຍຫັ້ນບໍ່? ແບບໄປໃຊ້ຫ້ອງນ້ຳເຂົາ. ແມ່ນ. ບາງມື້ກະໂຈມແຖວກາງບ້ານນີ້ແຫຼະ. ອໍ ແລ້ວກໍຂວດອອກ ສວນອອກ. ຢາກໄດ້ບໍ່ຫ້ອງນ້ຳ? ບາງມື້ກະເຂົ້າ ຢາກໄດ້ບໍ່ຫ້ອງນ້ຳ? ບໍ່ ບໍ່ຢາກ ບໍ່ຢາກໄດ້ ບໍ່ຢາກໄດ້ ບໍ່ຢາກໄດ້ແລ້ວ ພວກນ້າບ່າວເມືອໄດ້ນະ. ບໍ່ຢາກໄດ້. ນ້ອງເພິ່ນບໍ່ຮູ້ດອກ. ກໍໄດ້ເບິ່ງຢູ່ບໍ່ຄລິບຫັ້ນ? ເບິ່ງ. ຄລິບບ່າວຕູນເບິ່ງຢູ່ບໍ່? ເບິ່ງ. ມີຫຍັງແດ່ ຄລິບບ່າວຕູນ ທີ່ບ່າວຕູນເວົ້າ? ເອື້ອຍກະ ຕອນເຊົ້າເອື້ອຍກະເບິ່ງ. ເບິ່ງຄລິບໃດລະ? ກ່ຽວກັບນ້ອງລອຍນີ້ໄດ້ເບິ່ງຢູ່ບໍ່? ເບິ່ງ. ແນວໃດ? ບ່າວຕູນເວົ້າແນວໃດ? ໄດ້ເງິນ 1000 ແລ້ວ ຕິດຕາມຄູ່ມື້. ໂດຍ ດຽວນີ້ກໍຍັງເບິ່ງຊ່ອງບ່າວຕຽງ. ໂດຍ ໂດຍ. ອີຫຍັງລະ ແມ່ໃຫຍ່ເພິ່ນ ຊິພາໄອ້ຕຽງມາ ກັບອັນນັ້ນລົມກັນ ຫົວຈົນນ້ຳຕາໄຫຼ. ໂດຍ ວ່າຊິພາໄອ້ຕຽງມາແຫຼະ ແຕ່ວ່າກໍ ບໍ່ທັນ ບໍ່ທັນອີ່ຫຼີ. ດຽວເພິ່ນມາຮອບໜ້າກ່ອນ. ຄິດວ່າລາວຊິເມືອມື້ອື່ນ ມື້ນີ້ກໍຊິພາອ້າຍເພິ່ນມາຫາ ບໍ່ທັນອີ່ຫຼີ ກັບດ່ວນ. ເຮົາກໍໄປສົ່ງແຕ່ 7 ໂມງ 7 ໂມງເຊົ້າພຸ້ນນະ. 6 ໂມງອອກແຕ່ເຮືອນ. ປົກກະຕິກໍບໍ່ຄ່ອຍໄດ້ຕື່ນໄວປານນີ້ນະ. ບໍ່ໄດ້ຕື່ນໄວນະ ບໍ່ຕື່ນ. ແມ່ເຮົາກໍພະຍາຍາມຕື່ນແຕ່ເຊົ້າ ຕັ້ງໂມງປຸກເອົາ. ບໍ່ເຫັນເດີເຈົ້ານີ້ ຄິດຮອດບໍ່ຈຸອ້າຍ ຄິດຮອດບໍ່? ຕູນກັບບ່າວເຈັບຄືບໍ່ມາຫາແຫຼະນ້ອງ. ຄິດຮອດບໍ່? ຄິດຮອດ. ມື້ໃດເຂົາຊິມາ? ເອົາບໍ່ຕູນແກະນະ ນ້ອງ ໃຫ້ນ້ອງ ເອື້ອຍເຈົ້າ ອັນ ອຸ້ມເອົາ ອຸ້ມເອົາ. ອຸ້ມໄດ້ບໍ່? ບໍ່ ຄັນມັນເຈັບອີ່ຫຍັງກໍບໍ່ຕ້ອງອຸ້ມກໍໄດ້. ເຈັບບໍ່? ຄັນເຮົາອຸ້ມນີ້ ມັນໃຊ້ແຮງ. ມັນຂັດກັນນະ. ເວລາມັນກິນນີ້ມັນກໍໃຊ້ແຮງ. ມັນຂັດກັນ. ອຸ້ມບໍ່ໄດ້. ໄດ້ ກິນບໍ່ນົມ ກິນບໍ່? ກິນບໍ່? ຮະ? ດີໃຈແຮງ. ຊິແມ່ນລາວດີໃຈແລ້ວເນາະ. ແມ່ນ. ດີໃຈບໍ່ ຈຸອ້າຍມາ ດີໃຈບໍ່? ຄັນລາວຢາກໃຫ້ລາວຮ້ອງເອົາ. ດີໃຈບໍ່? ດີໃຈ. ດີໃຈ. ດີໃຈ ແບບປະມານນັ້ນ ດີໃຈແບບ ມັນ ພີ່ນ້ອງເອີຍ ກໍຊິເວົ້າແບບນີ້ເນາະ. ໂດຍ. ທີ່ນ້ອງເພິ່ນເວົ້າແບບດີໃຈຊີ້ແບບນັ້ນ ບໍ່ແມ່ນວ່ານ້ອງປະຊົດປະຊັນ ຫຼືແບບຢາກຮ້າຍ ບໍ່ແມ່ນ ແຕ່ນ້ອງຢາກເວົ້າດ້ວຍຄວາມດີໃຈ ແຕ່ວ່າເລິກໆໃນຄວາມດີໃຈຫັ້ນ ນ້ອງຕ້ອງໃຊ້ແຮງ ຕ້ອງໃຊ້ແຮງໃນການເວົ້າ. ໂດຍ. ປະມານນັ້ນ ທາງນ້ອງເພິ່ນ. ຍາກ ເອົາຂຶ້ນເບິ່ງເອື້ອຍ. ເບິ່ງ ໃຫ້ເພິ່ນເບິ່ງ ຍາກອີ່ຫຼີນີ້. ຄັນເຮົາປ້ອນ ເຮົາອຸ້ມແລ້ວເຮົາປ້ອນ ມັນແບບໃຫ້ມັນກືນບໍ່ຢາກໄດ້. ໂດຍ. ມີແຕ່ປ້ອນແບບນີ້ແຫຼະ. ໂດຍ. ພີ່ນ້ອງເອີຍ. ຍິ້ມເລີຍ ນ້ອງເພິ່ນຍິ້ມເລີຍ ດີໃຈເລີຍນະ ດີໃຈໄດ້ກິນ. ໂດຍ. ຄົນເບິ່ງກໍເຈັບຫົວນຳແລ້ວແບບນີ້ ຈັກຊິເບິ່ງທາງໃດ ນອນແລ້ວ. ຫຼືວ່າເອື້ອຍລອງປິ່ນບໍ່ປະຈັ່ງຊີ້ ຕີນ ຂໍອະນຸຍາດເດີ. ແມ່ນ. ຕີນໄປທາງນັ້ນ ຫົວທາງນີ້. ໂດຍ. ໃຫ້ເຫັນນະ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນຳກັນ. ປິ່ນເລີຍ ຫົວໄປທາງເຮືອນຄົວເລີຍ. ໂດຍ. ນີ້ ປະມານນີ້ ໂດຍ ພີ່ນ້ອງເອີຍ. ຄືແບບຕີຂານີ້ກໍຈັ່ງຊີ້ເລີຍບໍ່? ແມ່ນ. ຄົດເລີຍບໍ່ນີ້? ບໍ່. ຢຽດໄດ້ບໍ່? ໄດ້. ແຕ່ວ່າຄັນເຮົາຢຽດໃຫ້ ມັນບໍ່ຢາກໄດ້ປານໃດ ມີແຕ່ຕາມປະສາດເພິ່ນເອງແຫຼະ. ຕາມທີ່ແບບວ່າເພິ່ນຢູ່ແນວໃດແລ້ວມັນບໍ່ເຈັບ ເພິ່ນຈະຢູ່ແບບນັ້ນເລີຍ. ແມ່ນ. ເປັນຕົ້ນ ປ້ອນເຂົ້າປ້ອນນ້ຳກໍມີແຕ່ຂັດ ອີຕົ້ນ ແນວນີ້ແຫຼະ. ຜູ້ນີ້ກໍອີຕົ້ນ ແຕ່ວ່າຜູ້ດູແລກໍອີຕົ້ນຄືກັນເນາະ. ແມ່ນ. ຊິວ່າກໍລຳບາກເບິດສອງຫັ້ນແຫຼະ. ລຳບາກ ລຳບາກ. ເບິ່ງນີ້ ເບິ່ງນີ້ ລາວບໍ່ຢາກໄດ້ປານໃດ. ມັນແຕ່ນອນສະແຂງເນາະ. ແມ່ນ. ຄັນກິນນີ້ນອນສະແຂງ ນອນຫງາຍນີ້ກິນຍາກເລີຍ. ອໍ ດູດກໍຍັງຍາກເລີຍພີ່ນ້ອງ. ແມ່ນ. ຢູ່ດີໆ ແບບນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ລາວຢູ່ແນວໃດກໍໄດ້. ມັນລຳບາກນະ. ກິນເອົາແຂງບໍ່ໄດ້ເລີຍ ຕາມເບິ່ງ. ແຂງສ່ຳໃດສ່ຳໜຶ່ງຫັ້ນກິນໄດ້ ແຕ່ວ່າຄືປະເພດຊີ້ນນີ້ ຊີ້ນຕົວຫຍາບໆແດ່ ກິນບໍ່ໄດ້ ຂະຫຍຳບໍ່ໄດ້. ບໍ່ໄດ້ເລີຍ. ແບບແຮງລາວມັນບໍ່ຄ່ອຍ ບໍ່ໄດ້ ຂະໜາດເວົ້າກໍຍັງບໍ່ມີແຮງເລີຍ. ອັນນີ້ດີໃຈບໍ່ ຫຼືວ່າແນວໃດ? ດີໃຈ. ດີໃຈບໍ່? ລາວດີໃຈ. ຈ້າ. ດີໃຈ. ແຕ່ກ່ອນນີ້ມາແລກໆ ຄິດວ່າຜູ້ຊາຍ. ແມ່ນ ຄິດວ່າຜູ້ຊາຍນີ້ ໂດຍ ບ່າວຕູນຄືກັນ ຄິດວ່າຜູ້ຊາຍ ມາຮູ້ນຳຫຼັງວ່າແມ່ນຜູ້ຍິງ. ອ້າຍເພິ່ນໄປໃສ? ເຂົ້າການຄືເກົ່າບໍ່? ແມ່ນ ລາວຂຶ້ນປະຈຳການແຕ່ວານນີ້. ຄືຮູ້ແຫຼະ ເງິນເດືອນພະນັກງານບໍ່ພໍດອກ. ຊິມີສ່ຳໃດ? ເຮົາເຮັດ ດຽວນີ້ເຮັດແຕ່ຄົນດຽວ ເພີ່ມ ອີກໜ້ອຍໜຶ່ງ ເພີ່ມມາ ໂດຍ ຊ່ວງນັ້ນແຮງມີແຕ່ລ້ານຫ້າ. ດຽວນີ້ເທົ່າໃດ? ດຽວນີ້ລາວກໍໄດ້ 2 ລ້ານປາຍ. 2 ລ້ານປາຍ ໃຊ້ຫຼາຍຄົນ 2 ລ້ານສີ່ ຄິດເອົາບໍ່ຕູນ? ເອື້ອຍເພິ່ນບໍ່ໄດ້ເຮັດວຽກແລ້ວ ເອື້ອຍ ເອື້ອຍກໍມີແຕ່ດູແລລູກແນວນີ້ແຫຼະຄຸມື້. ບໍ່ໄດ້ອອກໄປໃສ. ຍິ້ມບໍ່ຫັ້ນ? ຍິ້ມບໍ່? ຍິ້ມບໍ່? ເອື້ອຍກໍຖ້າແລ້ວ ຄິດວ່າເຮົາກໍບໍ່ວ່າງອີ່ຫຼີ. ແມ່ນ. ບໍ່ທັນ ຄື FC ຮູ້ຫັ້ນແຫຼະ ບໍ່ທັນອີ່ຫຼີ. ເອື້ອຍກໍຕິດຕາມຕະຫຼອດ ຮູ້ວ່າເຮົາບໍ່ທັນ ບໍ່ທັນເລີຍຊິມາຢາມແບບນີ້. ມື້ນີ້ກໍຫາໂອກາດເດ້ ຫາໂອກາດແບບວ່າ ມື້ທີມງານໄປສະຫວັນກໍຕິດຕາມ ເນາະ ຕິດຕາມຄູ່ມື້ເລີຍ ເນາະ. ເນັດບໍ່ເບິດບໍ່? ຜົວຕັ້ງໃຫ້ເປັນເດືອນ. ດີລະ ຂອບໃຈເດີ ໜຶ່ງວິວ ເພີ່ມອີກລະ. ນີ້ ຂອບໃຈເດີນ້ອງລອຍເດີ. ເບິ່ງຢູ່ບໍ່ ໂດຍ ຄລິບຢູ່ອ້າຍ? ລາວບໍ່ໄດ້ເບິ່ງ ບໍ່ໄດ້ເບິ່ງນະ. ລາວກໍຂໍເບິ່ງ ແຕ່ມັນຍາກ ຊິໃຫ້ລາວເບິ່ງກໍສ່ຳຊາດ ເຮົາຊິເບິ່ງໄດ້ ແປງແລ້ວ ຕະຫຼອດແລ້ວ ແປງແລ້ວ ມັນຍາກ. ມີແຕ່ນອນໃນເຮືອນວ່າ ແບບວ່າໃຫ້ລາວໄປນອນເຂດນັ້ນ ປູສາດຫຍັງບໍ່ໄດ້ບໍ່? ໄດ້ ແຕ່ວ່າມັນເຫຼື້ອມຕາ ມັນເຈັບຕາ. ຊ່ວງຍັງປູກມັນ 2-3 ປີ ໄປປູກມັນນຳຈຸເອື້ອຍກໍເຈັບຕາຕະຫຼອດ. ບໍ່ມີຖຽງເດ້ ມີແຕ່ຫາບ່ອນຮົ່ມແຫຼະ ປະໃຫ້ລາວນອນ. ໄປ ນອນເກືອກເລີຍ. ເຮືອນເອື້ອຍຢູ່ໃສ? ຢູ່ເທິງເຮືອນເອື້ອຍ ບ່ອນເອື້ອຍບອກໄປເບິ່ງ ຈຸທີມງານໄປເບິ່ງນັ້ນເດ້. ອໍ ເອື້ອຍບໍ່ຜູ້ນັ້ນ? ແມ່ນ ເອື້ອຍເຄັ່ງໆ. ເຮືອນອັນນັ້ນເດ້ ຊື່ຫຍັງລະ ກຸຫຼາບ ອັນນັ້ນບໍ່? ບໍ່ແມ່ນ. ກົງຕາ. ບໍ່ແມ່ນ ເອື້ອຍຂອງເອື້ອຍເອງ. ໂດຍ ຢູ່ໃສລະ? ຢູ່ເທິງພຸ້ນ. ເຮົາເຄີຍໄປແລ້ວບໍ່? ທີມງານເຄີຍໄປບໍ່? ຍັງບໍ່? ຍັງ. ອໍ ໂດຍໆ ມີເວລາຊິໄປເບິ່ງເດີ. ໂດຍ. ແບບໃດຄອບຄົວເອື້ອຍເພິ່ນ? ກະຄັນຊິເວົ້າເລື່ອງເຮືອນນີ້ ແຄ່ແນ່ເຮືອນເອື້ອຍອີກ. ອໍ. ລາວຢູ່ເຮືອນມອນແຕ່ກີ້ເດ້ ເອື້ອຍຂ້ອຍຜູ້ໜຶ່ງ ເອື້ອຍໃຫຍ່ຂ້ອຍ ລາວຢູ່ເຮືອນມອນ. ແມ່ນ ຄັນຊິເວົ້າເລີ່ມແລ້ວ ເອື້ອຍກົກຫັ້ນນະ ເອື້ອຍກົກແທ້ໆຫັ້ນເສຍແລ້ວ. ໂດຍ. ເອື້ອຍຜູ້ທີສອງ ລາວກໍຢູ່ເຮືອນ ແບບໃດ ຄົນທີ່ມາເຮັດມອນຕອນນັ້ນແມ່ນບໍ່? ແມ່ນ. ຜູກອັນນັ້ນນະ ບົ້ງຫັ້ນນະ ບົ້ງມອນນັ້ນນະ ຮູ້ບໍ່? ແຕ່ວ່າເຂົາເມືອ ບັດນີ້ບໍລິສັດເມືອ ລາວກໍຢູ່ຫັ້ນ. ແມ່ນ. ແນວນັ້ນບໍ່? ແມ່ນ. ເອື້ອຍກົກຂ້ອຍ ເອື້ອຍຜູ້ທີສອງ ລາວອັນນັ້ນລ້ຽງມອນ. ອໍ. ກໍເລີຍບໍລິສັດເຂົາມາເຮັດໃຫ້ເຮືອນມອນ. ອໍ. ເຂົາລ້ຽງມອນ 3 ປີເບິດ ເຂົາບໍ່ລ້ຽງ. ອໍ. ເພິ່ນມາຢູ່ ເພິ່ນມາຢູ່ເລີຍດຽວນີ້. ແມ່ນ. ເຮືອນກໍໂອເຄແລ້ວ. ໂອເຄ ຍັງຢາກໃຫ້ທີມງານໄປເບິ່ງແຫຼະ. ແບບນັ້ນ ພຸຍເລີຍ ເຫັນເດືອນເຫັນດາວ. ແມ່ນ. ມີຈັກຄົນເພິ່ນຢູ່ໃນຫັ້ນ? ສີ່ຄົນ. ສີ່ຄົນ. ມີໃຜແດ່ສີ່ຄົນ? ລູກລາວສອງຄົນ. ລູກສອງ ແລ້ວກໍຜົວເມຍ. ແມ່ນ. ຜົວລາວກໍເປັນທະຫານຄືກັນ ແຕ່ວ່າທະຫານກອງຕູນພຸ້ນ. ອໍ ດີ ດີແລ້ວ ດີແລ້ວ ມີຄອບມີຄົວຍັງຄົບຢູ່. ສ່ວນຫຼາຍກໍຜົວເປັນທະຫານ ຜົວບໍ່ໄດ້ເຕັມທີ່ເດ້ກັບລູກກັບເມຍ. ແມ່ນ. ບໍ່ເຕັມທີ່ ແມ່ນ. ການເຮັດວຽກເຮັດງານ ເອີ້ນວ່າຫາເງິນຫາຄຳ ແບບເຮັດທຸລະກິດອີ່ຫຍັງຕ່າງໆ ບໍ່ທັນແລ້ວ. ໂດຍ. ເພາະວ່າ ທະຫານ ເສຍຊາດເດ້. ກົງຕູນແຮງອາໄສແຕ່ວັນເສົາວັນທິດເທົ່ານັ້ນ. ແລະທາງອັນພໍ່ອີນາງນີ້ ເພິ່ນກະວັນເສົາວັນທິດເພິ່ນກະມາເຮືອນ ແຕ່ວ່າ ຄັນວ່າປະຈຳການຄືທິດໂຕນີ້ນີ້ບໍ່. ສະແດງວ່າເອື້ອຍຄົນດຽວເລີຍດູແລນ້ອງນີ້. ແມ່ນ. ອໍ ນ້ອງລອຍພີ່ນ້ອງ. ຄັນທິດໃດເພິ່ນບໍ່ຖືກປະຈຳການ ລາວກະທ່ຽວເອົາ. ໂດຍ. ຄັນວ່າບໍ່ມີເງິນ ລາວກະເມືອນອນເລີຍ. ໂດຍ. ບໍ່ມີເງິນໃສ່ນ້ຳມັນລົດ. ໂດຍ ໂດຍ ອັນນີ້ກະເບິດແລ້ວ ຊຸດຕີກະດິ່ງແມວຄືກັນນະ ນີ້ກະ ນີ້ຕົ້ນ ເບິດແລ້ວເຄື່ອງຂອງທີ່ຊື້ ອີຫຍັງລະ ແພມເພີດ. ຍັງ. ຍັງບໍ່? ຍັງ. ກຳລັງເຄື່ອງນຸ່ງເລີຍຫັ້ນ. ຍັງຫຼາຍບໍ່? ໃຜຊື້ໃຫ້? ບ່າວຕູນບໍ່? ບ່າວຕູນຊື້. ບ່າວຕູນລາວຊື້ສາມຖົງ. ສາມຊຸດບໍ່? ບໍ່. ຊົງເສື້ອບໍ່ຮອດ ແຕ່ຊຸດດຽວ. ຊຸດດຽວ. ແມ່ນ. ແພມເພີດຫັ້ນສາມຖົງ. ສາມ. ແພມເພີດຄືໜ້າຈະຍັງຫຼາຍຢູ່ແພມເພີດ. ແລ້ວໂຕນ້ອງໃຫ້ເດ້ ບ່າວຈິບໃຫ້ ຍັງຄືກັນ. ກຳລັງໃຊ້. ກຳລັງໃຊ້ຂອງເຮົາ. ແມ່ນ. ບ່າວຕູນຊັ້ນບໍ່ທັນໃຊ້. ຍັງ. ຍັງ. ອໍ ດີ ດີ ດີ. ປະຢັດສຸດ. ໂດຍ ບາງທີໃຊ້ແຕ່ກາງຄືນ ກາງເວັນ ຈົນມັນເຕັມໂລດນະ ໃຊ້ນັບແຕ່ກາງຄືນຮອດປະມານ 9 ໂມງ 10 ໂມງ ຕອນເພນຈຶ່ງໄດ້ປ່ຽນ. ໂດຍ. ເຕັມກໍໃຊ້ແບບນັ້ນເລີຍ. ໂດຍ ໂດຍ. ເອື້ອຍກໍປະຢັດ. ດີແລ້ວ ດີແລ້ວ ປະຢັດແລ້ວ. ຕອນນີ້ໃຊ້ ແຕ່ວ່າຕອນນີ້ ໃຊ້. ໂດຍ ໂດຍ. ຄັນວ່າລາວຖ່າຍແລ້ວ ມັນເຕັມແລ້ວ ຄືວ່າປະມານ 3-4 ໂມງ 3-4 ໂມງແລງແບບນີ້ ບໍ່ໃຊ້ເລີຍ ຈັກໜ້ອຍບັດເຂົ້ານອນຈຶ່ງໃຊ້. ສະແດງວ່າມື້ໜຶ່ງສອງ. ແມ່ນ. ອໍ ຄິດວ່າມື້ໜຶ່ງສາມ. ມື້ສາມກໍມີ. ໂດຍ ປີໜ້າພຸ້ນນະ ກິ່ງໄປຮອດພຸ້ນລະ. ໄດ້ບໍ່ຕູນ ຄວາມຮູ້ສຶກທີ່ເຫັນນ້ອງລອຍເປັນແບບນີ້? ບໍ່ຮູ້ຊິວ່າແລ້ວ ເພາະວ່າເຮົາບໍ່ໄດ້ຢູ່ໃນຈຸດນັ້ນ ແຕ່ກໍພໍເຂົ້າໃຈຢູ່ ເພາະວ່າບາງຄັ້ງ ຊິເວົ້າງ່າຍໆ ສົມມຸດວ່າຕອນເຮົາເຈັບຂາຊັ້ນຊະ. ໂດຍ. ເຈັບຂາແລ້ວຍ່າງໄປໃສບໍ່ໄດ້ ເຈັບຂາແລ້ວເອົາໄມ້ມາຊອຍ ຕົວຢ່າງ ເອົາໄມ້ຄ້ຳມາຊອຍ ຄືບໍ່ເຈັບແຕ່ກ່ອນ. ປະມານນັ້ນຫັ້ນນະ ຄືອາການຂອງນ້ອງກໍປະມານນັ້ນ ແຕ່ນ້ອງອາດຈະຊິນເຄີຍແດ່ ເພາະວ່າຕັ້ງແຕ່ເກີດມາຕົວນັ້ນເລີຍ ນ້ອງອາດຈະບໍ່ໄດ້ສຳຜັດກັບຊີວິດຄືຄົນປົກກະຕິ. ບາງເທື່ອວ່ານ້ອງມີຄວາມສຸກແບບນີ້ ເພາະວ່ານ້ອງຍັງບໍ່ເຄີຍມີຄວາມສຸກແບບອື່ນ. ບາງເທື່ອວ່ານ້ອງໃຊ້ຊີວິດແບບນີ້ດ້ວຍຄວາມວ່າຊິນເຄີຍ ມີຄວາມສຸກແບບນີ້. ແຕ່ຖ້າເຮັດໃຫ້ນ້ອງເພິ່ນຫາຍໄດ້ ໜ້າຈະ ໂອ້ ຈັກຊິວ່າແຫຼະ. ໂອ້ຍ ຄັນຫາຍໄດ້ ນ້ອງເພິ່ນກໍສ່ຳ ຊິວ່າງ່າຍໆຊະ ຄຳບໍ່ສຸພາບ ສ່ຳວ່າໄປແລ້ວກໍ ເກີດໃໝ່ ຕາຍແລ້ວເກີດໃໝ່ແລ້ວ ວ່າຊັ້ນຊະ. ດູດຕີ. ອີ່ມບໍ່ຈັກ. ຂໍອະນຸຍາດຖາມແດ່ເອື້ອຍ ຕົວຢ່າງເອື້ອຍມີພອນໜຶ່ງຂໍ້ນີ້ ເອື້ອຍຕ້ອງການຫຍັງທີ່ສຸດຕອນນີ້? ຫ້ອງນ້ຳ. ຫ້ອງນ້ຳ. ແມ່ນ. ກຳລັງຫາຢູ່ ທາງທີມງານເຮົາກໍໄດ້ນະ. ມີແລ້ວ 1,000 ບາດ. ມີແລ້ວ 1,000 ບາດ ບໍ່ຕູນ. ໂດຍ. ເອົານະ. ຂອບໃຈ. ບ່າວຈິບກໍປຶກສາຜູ້ໃຫຍ່ແຫຼະ ກໍຢາກຊ່ອຍນ້ອງເພິ່ນຢູ່ ຢາກສົມທົບກັບບ່າວຕູນຄືກັນ. ໂດຍ. ແຕ່ບໍ່ຮອດສ່ຳບ່າວຕູນດອກ ເງິນບ່າວຕູນບໍ່ຮອດດອກ ແຕ່ກໍພະຍາຍາມຢາກຊ່ອຍນ້ອງເພິ່ນອີ່ຫຼີນະ. ດີ ມີໜ້ອຍດີກວ່າບໍ່ມີເນາະ ບ່າວຕູນເນາະ. ແມ່ນ. ຊ່ອຍກັນ. ຢ່າ ຢ່ານະ. ຕອນນີ້ບໍ່ເຈັບບໍ່ເນາະ? ບໍ່ເຈັບບໍ່? ບໍ່ເຈັບເນາະ. ເລື່ອງ ບໍ່ຢາກເຫັນພາບຕອນອາຍຸ 14 15 ປີ 15 16 17 18 ນີ້ກຳລັງ ຄັນຕອນເຈັບນີ້ ແນວນີ້ເລີຍ ສັ່ນ ມີແຕ່ເຮົາຄຶງເອົາແບບນີ້ ບໍ່ຄຶງບໍ່ໄດ້ ມີແຕ່ຄຶງກັບນວດ ຊື້ຢານວດເອົາ ນວດຕະຫຼອດ ຮອດເວລາຊິກິນເຂົ້າຍັງບໍ່ມີເລີຍ ຄັນຮອດເວລາລາວເຈັບ. ໂດຍ ໂດຍ. ກາງຄືນກໍບໍ່ໄດ້ນອນ ມີແຕ່ນວດແຫຼະໝົດຄືນ ອຸ້ມກໍຕ້ອງໄດ້ເຄິ່ງໃດ ຄັນບໍ່ນີ້ຕັ້ງສັ່ນແບບນີ້ເລີຍ. ໂດຍ ໂດຍ. ມີຄວາມສຸກເດ້ຕອນນີ້ ມີຄວາມສຸກ ຕາຊອຍແລ້ວມີຄວາມສຸກ. ມີຄວາມສຸກບໍ່? ມີບໍ່? ຫົວດຸ ແຕ່ຮ້າຍບໍ່ເປັນ. ຮ້າຍບໍ່ເປັນແຫຼະ ອັດທະຍາໄສດີ ຕາມເບິ່ງ ເບິ່ງຢູ່ບໍ່ຄລິບ? ເບິ່ງຢູ່ບໍ່? ແລ້ວ. ປົດໄດ້ຍັງ ຈະໜ້ອຍປອດຂຶ້ນ ລົມພັດ. ຮ້າຍ. ອີຫຍັງ ລາວວ່າຫຍັງ? ບອກກັນແລ້ວ. ລາວເວົ້າເລື່ອງຫຍັງ? ບອກປົດເສື້ອອຸ່ນ. ລອງນັບເບິ່ງ. ອໍ ອັນນີ້ຄື ຢາກສົມທົບ. ອໍ ເງິນທີ່ຈະມາສົມທົບເຮັດຫ້ອງນ້ຳບໍ່? ໂດຍ ນັບກ່ອນວ່າຮອດບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. ໂດຍ. ໂອເຄ. ບໍ່ຮູ້ວ່າຕ້ອງປຶກສາເອື້ອຍ ເຮົາຄວນເຮັດແນວໃດ ເງິນນີ້ ຫຼືວ່າຊິປະນຳເອື້ອຍ ຫຼືວ່າຊິປະກັບທີມງານ? ເອື້ອຍຊິເກັບເອງບໍ່ ເງິນຈຳນວນນີ້? ຫຼືວ່າຊິໃຫ້ກັບທີມງານເກັບໄວ້? ໃຫ້ທີມງານເກັບໄວ້ກໍໄດ້ ຢ້ານເອື້ອຍປະກໍຈະໜ້ອຍບໍ່ມີໂຕນີ້ໂຕນັ້ນ ກໍເອື້ອຍຢາກຊື້ ຢ້ານມັນເສຍ. ແມ່ນ ເພາະວ່າເຮົາເຫັນມີເງິນແລ້ວເຮົາຢາກຊື້ວ່າ. ແມ່ນ. ແຕ່ວ່າເຮົາກໍພະຍາຍາມດູແລໃຫ້ດີຫັ້ນແຫຼະ. ໂດຍ. ອັນນີ້ກໍຄືເງິນສົມທົບກັບເງິນເບົາຕູນທີ່ມີຢູ່ແລ້ວນຳເບົາຕູນເດີ. ໂດຍ. ນຳເບົາຕູນນີ້ມີ 1,000 ບາດ ຖ້າເປັນເງິນລາວປະມານ 600,000 ປາຍ. ໂດຍ. ອັນນີ້ແມ່ນເງິນເບົາເຈັບມາສົມທົບ. ໂດຍ. ຖືວ່າຕອນນີ້ກໍມີແລ້ວ 1 ລ້ານປາຍ 1 ລ້ານກັບ 600,000 ແລ້ວຕອນນີ້. ໂດຍ. ເອື້ອຍນັບເບິ່ງເດີ. ເອື້ອຍນັບເບິ່ງວ່າແມ່ນບໍ່ 1 ລ້ານ. ຄົບບໍ່? ຄົບ. ຄົບ 1 ລ້ານກີບ. ໂດຍ. ແຕ່ວ່າທີມງານເຮົາຊິໄດ້ເກັບໄວ້ເດີ ເງິນນີ້ເດີ. ໂດຍ. ອັນນີ້ກໍບໍ່ແມ່ນເງິນຂອງລຸນ້ອງກັບເບົາຕູນດອກ ເປັນເງິນຂອງອ້າຍທອມมี่ ແລ້ວກໍອ້າຍເຄນນີ້. ໂດຍ. ກໍຄືເງິນຂອງຜູ້ໃຫຍ່. ເຮົາ ໂດຍ ແບບວ່າແບ່ງໆກັນຫັ້ນແຫຼະ ສົມທົບກັນ. ເຈົ້າອ້າຍເພິ່ນກໍເຫັນຄລິບນັ້ນກໍເລີຍຕົນໃຫ້ເບົາເຈັບມອບໃຫ້. ໂດຍ ປະມານນັ້ນ. ມີແຕ່ວ່າໃຫ້ເອື້ອຍຂອບອົກຂອບໃຈ ຂອບບຸນຂອບຄຸນ ຂອບໃຈ ອ້າຍເພິ່ນສອງຄົນ ອ້າຍທອມมี่ ແລ້ວກໍອ້າຍເຄນນີ້ນະ. ຫຍັບໄປປະຕູ ຫຍັບເຂົ້າ. ຜູ້ຍິງບໍ່ ຜູ້ຊາຍ? ຜູ້ຍິງ. ແລ້ວກໍອ້າຍທອມมี่ ແລ້ວກໍອ້າຍເຄນດີ້. ອ້າຍເຄນນີ້. ອ້າຍເຄນນີ້ ອ້າຍເຄນນີ້ກັບອ້າຍທອມมี่. ນະ. ນ້ອງກໍຂໍຂອບອົກຂອບໃຈຫຼາຍໆ ອ້າຍທອມมี่ກັບອ້າຍເຄນດີ້. ເຄນນີ້. ເຄນນີ້. ນະ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ມີຄວາມສຸກຫຼາຍໆ ຢູ່ເຢັນເປັນສຸກ ຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ທີ່ສົມທົບເງິນໃຫ້ນ້ອງລອຍກັບແມ່. ໂດຍ. ກໍຂໍຂອບອົກຂອບໃຈທາງບ່າວຕູນ ແລະກະບ່າວເຈັບ. ໂດຍ. ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳຂໍໃຫ້ລວຍ ສາທຸ. ສາທຸ. ເງິນນີ້ໃຫ້ບ່າວຕູນເກັບໄວ້ເດີ. ໂດຍ. ຊິຝາກນຳບ່າວຕູນເກັບໄວ້ ມີເທົ່າໃດບາງທີມື້ໜ້າມາກັບອ້າຍອານົງ ອ້າຍອານົງກໍອັບເດດທາງທີມງານເຮົາຫັ້ນແຫຼະ. ທັງເບິດເລີຍ. ຊ່ອຍໆກັນ ບາງທີທາງນີ້ບໍ່ມີ ບາງທີທາງນັ້ນ ເທື່ອລະໜ້ອຍ ເທື່ອລະໜ້ອຍ ຊ່ຳຊາເຮົາຊິເຮັດໄດ້. ໂດຍ. ເຮົາກຳລັງພະຍາຍາມເກັບເງິນຢູ່ ພີ່ນ້ອງເນາະ. ໂດຍ. ອີ່ຕົນ ອີ່ຕົນນ້ອງ ອີ່ຕົນແມ່ເຮົາກໍອີ່ຕົນ. ຜູ້ເບິ່ງກໍອີ່ຕົນ. ແມ່ນ ແມ່ກໍຊ່ຳຄົນພິການຄືກັນ ໄປໃສບໍ່ໄດ້ຄືກັນ. ໂດຍ. ໂດຍ ສູ້ໆເດີ. ໂດຍ. ບາງທີ ໂດຍລູກ. ໂດຍ. ບາງທີໂຕເຮັງກໍມີ ໃຫຍ່ມາເນາະ ບາງທີວ່າບໍ່ໄດ້ ບາງທີໃຫຍ່ມາເປັນນັກຮ້ອງອີ່ຫຍັງ. ບາງທີລາວນອນກາງຄືນ ລາວພິກປຶບປຶບປຶບຂຶ້ນເລີຍ. ອັນນັ້ນເວົ້າບໍ່ໄດ້ ແຕ່ວ່າບາງທີນ້ອງເພິ່ນໃຫຍ່ມານະ ທີ່ເປັນນັກຮ້ອງ ເປັນນີ້ນັ້ນ ຮ້ອງເພງມ່ວນອີ່ຫຍັງເດ້ ຫາເງິນຫາຄຳໃຫ້ພໍ່ໃຫ້ແມ່ໄດ້ຄືກັນ ວ່າບໍ່ໄດ້ ມັນຕ້ອງມີອັນໃດອັນໜຶ່ງນະ ຄົນເຮົາມັນມີແບບສິ່ງໃດສິ່ງໜຶ່ງທີ່ພິເສດນະໃນໂຕນະ ຖ້າບໍ່ທໍ້ຖອຍ ສັກວັນ ຄອບຄົວເຮົາຄືຊິດີນະ ຄອບຄົວຂອງເອື້ອຍເພິ່ນ. ຫົວດຸ. ນອນກາງຄືນນີ້ ອອກ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ທຳມະຊາດ ທຳມະຊາດ. ໂດຍ. ເປັນຫຍັງ ທຳມະຊາດ. ຊ່ວງນີ້ກໍບໍ່ໄດ້ໄຂ້ບໍ່ ຊ່ວງນີ້? ບໍ່. ໄຂ້ແນ່ເນາະ. ແຕ່ເປັນຫວັດສອງສາມມື້. ຫາຍແລ້ວ? ໄຂ້ແນ່. ຫາຍແລ້ວບໍ່ ເປັນຫວັດ? ເປັນຫວັດໝົດທຸກຄົນເລີຍ. ຫາຍແລ້ວບໍ່? ແລ້ວ ດີແລ້ວ. ຢາກຫຼິ້ນນຳເຂົາ. ມີແຕ່ຍັງສັ່ນ ມີແຕ່ຍັງສັ່ນເດີເອື້ອຍເດີ. ໂດຍ ໂດຍ. ເປັນກຳລັງໃຈໃຫ້. ໂດຍ. ໂດຍ ທາງເຮົາກໍຊິພັກຜ່ອນກ່ອນ ບາງທີກໍບ່າວຕູນລາວຊິອັບເດດຕໍ່ເດີ. ໂດຍ. ບ່າວຕູນຊິອັບເດດຕໍ່ວ່າຊິເປັນຈັ່ງໃດ ແລ້ວກໍຊິໄປເບິ່ງທີ່ເລີຍ. ແມ່ນ ວ່າຊິຈະສ້າງຫ້ອງນ້ຳຢູ່ໃສ. ໂດຍ. ກໍຊິບອກເອື້ອຍເພິ່ນພາໄປເບິ່ງເລີຍ. ໂດຍ ໂດຍ ແຕ່ວ່າ ບ່າວຕູນເລີຍ. ແຕ່ວ່າໃຜຊິດູແລ ນ້ອງໆນີ້ດູແລໄດ້ບໍ່? ເບິ່ງໜ້ອຍໜຶ່ງ. ໄດ້. ແບບເອື້ອຍອອກໄປນອກ ໄປເບິ່ງບ່ອນທີ່ຈະສ້າງຫ້ອງນ້ຳກໍໄດ້ຢູ່ບໍ່? ໄດ້. ໂອເຄ. ເດີ ຖ້າຢູ່ນີ້ເດີ ຍິນບໍ່? ຖ້າຢູ່ນີ້. ໂດຍ. ຄາວໜຶ່ງ ແມ່ໄປບອກບ່ອນເຂົາຊິເຮັດຫ້ອງນ້ຳໃຫ້ເຮົາເດີ. ເອົາໄມ້ເອື້ອຍ ເກັບໄວ້ປະຕູ. ຢູ່ນອກນີ້ ແຖວສວນນີ້. ບີບໜ້ອຍ ຈັບເລີຍຕົວ ໄປ ພໍ່ພີ່ນ້ອງເນາະ ມາຢຽບນ້ອງລອຍກັບບ່າວຕູນສອງຄົນເນາະ. ທາງບ່າວນົງກະບໍ່ໂກ ທີມງານກະມີທຸລະທາງອື່ນພີ່ນ້ອງເນາະ ເຮົາກະເລີຍມາທາງນີ້ເລີຍ. ເມື່ອກີ້ກໍເຈີບ່າວໂກຢູ່ເຮືອນນ້ອງໃໝ່ພີ່ນ້ອງເນາະ ແຕ່ວ່າທາງທີມງານເຮົາກໍມານີ້ກ່ອນ ໃຫ້ບ່າວໂກເພິ່ນອັບເດດຢູ່ຫັ້ນກ່ອນ ຈັກໜ້ອຍຈຶ່ງກັບໄປນະ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກັບບ່າວຕູນກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ອ້າຍທອມมี่ ອ້າຍເຄນນີ້ ແລ້ວກໍຫຼາຍໆຄົນທີ່ສົມທົບເງິນມາໃຫ້ບ່າວເຈັບເນາະ. ຈັ່ງໃດກໍຂໍໃຫ້ທຸກຄົນ ຫຼືວ່າອ້າຍທອມมี่ ອ້າຍເຄນນີ້ນະ ຈົ່ງຢູ່ເຢັນເປັນສຸກເນາະ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ. ໂອເຄ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ ສະບາຍດີເດີ ບາຍບາຍພີ່ນ້ອງເນາະ. ບາຍ.